ເບິ່ງພີ່ນ້ອງ ນີ້ກໍຄືນົກເດີ ນີ້ໆໆ ຢູ່ເທິງຫົວນີ້ ບໍ່ໄດ້ຢ້ານຄົນເດ້ ນົກບ້ານຂ້ອຍບໍ່ໄດ້ຢ້ານຄົນເດ້ ຄົນຢູ່ນີ້ມັນມາຫາຊ້ຳ ຮ້ອງແຈ້ວແຈ້ວແຈ້ວ ລົງມາເກັບຫອມຢູ່ຫຼັງບ້ານ ຫອມກຳລັງງາມພີ່ນ້ອງ ຝົນຕົກໃສ່ມື້ວານນີ້ ຟຶດຂຶ້ນ ກໍຄືວ່າມັນງາມຢູ່ແລ້ວເນາະ ຝົນຕົກໃສ່ກໍແຮ່ງງາມຕື່ມຫັ້ນນະ ນີ້ນົກນະ ທັກທາຍເດີ ເບິ່ງຫອມຂ້ອຍເດີພີ່ນ້ອງເດີ ພຸ້ນນະ ບິນຢອກກັນເດີ ເບິ່ງແມ ບິນຢອກກັນເດີ ບໍ່ໄດ້ຢ້ານເດ້ຫັ້ນນະ ຢູ່ທາງຫຼັງຂ້ອຍນີ້ໜຶ່ງເບິ່ງແມ ຄົນຢູ່ນີ້. ປາດອອກເລີຍໃຫ້ມັນປົ່ງໃໝ່ ມັນກໍຄືວ່າຫຼາຍແຮງພີ່ນ້ອງ ຫອມຂ້ອຍນະງາມເດ້ ນີ້ ມາ ນີ້ມາປາດຫອມພີ່ນ້ອງ ນີ້ ຫອມນະງາມແຮງ ງາມແຮງ ນີ້ ສະອອນ. ໃບຫອມກຳລັງງາມພີ່ນ້ອງ ອັນນີ້ກໍຄືຫອມລາບທີ່ປູກໄວ້ຢູ່ຫຼັງບ້ານເນາະ ພໍໄດ້ເກັບກິນກັບເຂົ້າປຸ້ນ ກິນກັບອີ່ຫຍັງ ພໍໃສ່ລາບໃສ່ຫຍັງເນາະ ກໍຄືວ່າມັນຈະມີຫຍ້າເຂົ້າມາ ແຊງຈັກໜ້ອຍ ຊິມາຫຼົກຫຍ້າ. ຫອມທີ່ເກັບເນາະ ຫອມນີ້ກໍງາມງາມພີ່ນ້ອງ ເກັບຫອມທັກທາຍເດີ ມື້ນີ້ແມ່ນຝົນຕົກ ຝົນຕົກຍີ້ໆ ເຫັນບໍ່ ສຽງຝົນ ໄດ້ລົງມາເກັບຫອມ. ຂຶ້ນມາເທິງເຮືອນແລ້ວພີ່ນ້ອງ ມາສ້ອມຫອມ ລົງໄປເມື່ອກີ້ນີ້ ໄປເກັບຫອມ ແລ້ວກະມາສ້ອມຫອມພີ່ນ້ອງ ນີ້ມື້ພັກເດ້ ມື້ Memory Day ເຂົາເຈົ້າ ມື້ວັນລະລຶກທະຫານເກົ່າທີ່ວ່າເສຍຊີວິດໃນສົງຄາມເນາະ Memory Day ກໍຄືວ່າພັກວຽກເດ້ພີ່ນ້ອງ ມື້ນີ້ພັກວຽກ ແລ້ວກະຈັ່ງຊີ້ລະ ເຮັດວິດີໂອ ເຮັດຄລິບລົງ ສົ່ງອັນນັ້ນເພິ່ນ ເປັນຄຣີເອເຕີເດ້ ເຮັດຄລິບນຳ ເຮັດກິນ ເຮັດກິນແຕ່ລະມື້ນຳ ກະຖ່າຍລົງພີ່ນ້ອງ ທັກທາຍເດີ ອັນນີ້ກໍຄືວ່າຫອມຂ້ອຍກໍງາມ ງາມ ທາງຫຼັງນີ້ກໍໜຶ້ງເຂົ້າເດ້ພີ່ນ້ອງ ນີ້ໜຶ້ງເຂົ້າ ນີ້ໝໍ້ໜຶ້ງເຂົ້າ ໜຶ້ງເຂົ້າ ມື້ນີ້ຊິເຮັດເຂົ້າປຸ້ນກິນເດີ ເຂົ້າປຸ້ນນ້ຳປົ່ນທຳມະດານີ້ລະພີ່ນ້ອງ ບໍ່ໄດ້ຫຼູຫຼາໝາເຫົ່າຫຍັງດອກ ຢູ່ແບບງ່າຍໆ ກິນແບບງ່າຍໆ. ພາມາເບິ່ງນົກ ນົກຫຼາຍຫຼາຍ ອັນນີ້ຢູ່ຫຼັງບ້ານ ມັນຈັບຢູ່ຍອດໝາກແອັບເປິ້ນກັບຍອດໝາກກະທັນ ເບິ່ງຢູ່ເທິງພຸ້ນເດີ ອັນນີ້ມັນນົກບໍ່ເດັ່ນນະ ນະ. ຢອກກັນຢູ່ ແຈ້ວ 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 ແຈ້ວ. ນົກຫຼາຍຫຼາຍ. ບໍ່ແມ່ນນົກລ້ຽງເດ້ ນົກທຳມະຊາດພີ່ນ້ອງ ນົກທຳມະຊາດ ມັນບິນມາຈັບງ່າຕົ້ນບັກແອັບເປິ້ນກັບງ່າກະທັນຢູ່ຫຼັງບ້ານ ຄືວ່າມັນມີຫຼາຍຫຼາຍ ຕາສະອອນ.